ໂຈດທີ່ນ້ອງຖາມມາໃນຂໍ້ທີ 6 ວ່າ ໂຮງຮຽນມັດທະຍົມສົມບູນແຫ່ງໜຶ່ງໃນຫ້ອງ ມ.72 ເນາະ ເພິ່ນສັງເກດເຫັນວ່າ ມື້ວານນີ້ນັກຮຽນມາມີຈຳນວນເທົ່າກັບແປດເທື່ອຂອງນັກຮຽນຂາດ. ມື້ນີ້ນັກຮຽນຂາດຫຼາຍກວ່າມື້ວານສອງຄົນ ເຊິ່ງເທົ່າກັບ 20% ຂອງນັກຮຽນທີ່ມາເນາະ. ຖາມວ່ານັກຮຽນໃນຫ້ອງ 72 ດັ່ງກ່າວ ມີຈຳນວນນັກຮຽນທັງໝົດຈັກຄົນ? ອັນນີ້ກໍຄືໂຈດທີ່ຖາມມາເນາະ ແລ້ວເຮົາມາວິເຄາະແກ້ນຳກັນ. ຄືເວລານ້ອງມາວິເຄາະນີ້ ໃຫ້ນ້ອງຈຳແນກເດີ້. ອັນນີ້ຈະເວົ້າເຖິງເລື່ອງທີ່ເປັນມື້ວານເນາະ ເປັນມື້ວານ ແລະ ປະໂຫຍກນີ້ຈະເປັນມື້ນີ້ເນາະ ຈະເປັນມື້ນີ້ເດີ້. ເຊິ່ງເຮົາຈະເອົາໄດ້ສອງຈຸດນີ້ມາສ້າງເປັນສົມຜົນກັນ ເອົາມາວາງ ຫຼືວ່າເຮົາມາໃຫ້ເນາະ ໃຫ້ຕົວນີ້ທັງໝົດເນາະ n ໝາຍເຖິງຈຳນວນທັງໝົດ ແລະ ຕໍ່ມາກໍຄືເປັນ x ເນາະ x ນີ້ແມ່ນຈະເປັນຈຳນວນນັກຮຽນທີ່ຂາດໃນມື້ວານ ເພາະວ່າຈະເປັນຕົວຕ່າງເດ້ເນາະ. ໂອເຄ ເຊິ່ງເວລາທີ່ເຮົາມາແກ້ ເຮົາມາວາງນີ້ແມ່ນ n ແມ່ນຈຳນວນນັກຮຽນທັງໝົດ ແລະ x ແມ່ນຈຳນວນນັກຮຽນທີ່ຂາດມື້ວານເນາະ. ສະແດງວ່າເຮົາມາວິເຄາະກັນຢູ່ໃນປະໂຫຍກທີໜຶ່ງກ່ອນເນາະ. ປະໂຫຍກທີໜຶ່ງນີ້ ລອງວິເຄາະນຳກັນເດີ້ ວ່າມື້ວານນີ້ນັກຮຽນມາມີຈຳນວນເທົ່າກັບແປດເທື່ອຂອງນັກຮຽນຂາດເນາະ. ສະແດງວ່ານັກຮຽນມາ ຖ້າເຮົາຊິຂຽນແມ່ນນັກຮຽນທີ່ມາ ເວລາທີ່ເຮົາວາງນີ້ແລ້ວເນາະ ເຮົາຈະຖອນໄດ້ວ່ານັກຮຽນທີ່ມາ ນັກຮຽນມານີ້ກໍຈະເທົ່າກັບນັກຮຽນທັງໝົດມາລົບໃຫ້ກັບນັກຮຽນທີ່ຂາດ ແມ່ນບໍ່? ອັນນີ້ສະເພາະແຕ່ມື້ວານເດີ້ ອັນນີ້ແມ່ນຕ້ອງເປັນມື້ວານເນາະ. ສຳລັບມື້ນີ້ ດຽວເຮົາມາວິເຄາະໃໝ່ອີກຄັ້ງໜຶ່ງ. ອັນນີ້ມື້ວານແມ່ນຈຳນວນນັກຮຽນມາເທົ່າກັບຈຳນວນນັກຮຽນທັງໝົດລົບໃຫ້ກັບຈຳນວນຂາດເນາະ. ສະແດງວ່າມື້ວານນີ້ນັກຮຽນມາມີຈຳນວນເທົ່າກັບແປດເທື່ອຂອງນັກຮຽນຂາດ. ສະແດງວ່ານັກຮຽນມາແມ່ນເຮົາຈະໄດ້ n ລົບ x ເນາະ ເທົ່າກັບແປດເທື່ອຂອງນັກຮຽນຂາດໃນມື້ວານເປັນ x ຄືກັນ. ແລະ ຕອນນີ້ນ້ອງກໍເລີຍຖອນໄດ້ n ເທົ່າກັບເກົ້າເທື່ອຂອງ x ເນາະ ເພາະວ່າເຮົາຈະຍ້າຍຟາກໄປທາງຂວາເປັນບວກເດ້ເນາະ. ອັນນີ້ແມ່ນປະໂຫຍກທີ່ວ່າມື້ວານ ແລະ ປະໂຫຍກທີ່ວ່າເປັນມື້ນີ້ເນາະ ມື້ນີ້ເດີ້ ມື້ນີ້ເນາະ ມື້ນີ້ນັກຮຽນຂາດ ເພິ່ນວ່ານັກຮຽນຂາດເນາະ ແມ່ນຫຼາຍກວ່າມື້ວານສອງຄົນ ສະແດງວ່າຫຼາຍກວ່າມື້ວານສອງຄົນເນາະ ມາບວກອີກສອງຕື່ມ ເຊິ່ງເທົ່າກັບ20%ຂອງນັກຮຽນທີ່ມາໃນມື້ນີ້ເນາະ ບໍ່ແມ່ນມື້ວານເດີ້ ເທົ່າກັບ20%ເນາະ ເປັນ 20ສ່ວນໃຫ້ກັບ100ຂອງນັກຮຽນທີ່ມາມື້ນີ້ເນາະ. ແລະ ສຳລັບໂຕນີ້ແມ່ນໃຫ້ນ້ອງມາວິເຄາະເບິ່ງວ່ານັກຮຽນທີ່ມາໃນມື້ນີ້ເນາະ ມັນຈະເທົ່າແນວໃດເນາະ. ສຳລັບຈຳນວນນັກຮຽນຢູ່ໃນຫ້ອງ ມ.72 ຈະເປັນຈຳນວນ n ເທົ່າເດີມ. ສະນັ້ນຈຳນວນນັກຮຽນທີ່ມາຕ້ອງເທົ່າກັບຈຳນວນນັກຮຽນທັງໝົດລົບໃຫ້ກັບຈຳນວນນັກຮຽນທີ່ຂາດໃນມື້ນີ້ເນາະ. ສ່ວນນັກຮຽນທີ່ຂາດໃນມື້ນີ້ແມ່ນເປັນ x ບວກສອງເນາະ x ບວກສອງເນາະ. ເຮົາກໍເລີຍເອົາມາແທນໃສ່ບ່ອນນີ້ເດີ້ ເຕະຂານີ້ລົງໄປ ຈະໄດ້ x ບວກສອງ ເທົ່າກັບ 20ຫານ100ເປັນ0.2ເນາະ ຄູນໃຫ້ກັບຈຳນວນນັກຮຽນມາມື້ນີ້ ແມ່ນຈະເທົ່າກັບ n ລົບໃຫ້ກັບ x ບວກສອງເນາະ. ໂອເຄ ແລ້ວຕອນນີ້ນ້ອງຈະແທນ n ຕົວນີ້ເຂົ້າໄປເລີຍກໍໄດ້ເນາະ ເປັນ 9x ຈະໄດ້ x ບວກສອງນີ້ເທົ່າ 0.2ຄູນໃຫ້ກັບ 9x ເນາະ. ອັນນີ້ເຂົ້າໄປຈະໄດ້ເປັນລົບ x ເດີ້ ແລ້ວກໍລົບເຂົ້າໄປຈະເປັນລົບສອງ ວ່າຊັ້ນຊະ. ແລະ ຕອນນີ້ນ້ອງກໍຫາ x ໄປກ່ອນເນາະ ແກ້ x ຕົວນີ້ໄປກ່ອນ ອາຈານທຽບເທົ່າໄປຕໍ່ທາງຫຼັງນີ້ເລີຍ ຈະໄດ້ x ບວກສອງໄວ້ຄືເກົ່າທາງຊ້າຍເນາະ ສ່ວນທາງຂວາແມ່ນເຮົາຈະໄດ້ 9x ລົບ x ເປັນ 8x ແມ່ນບໍ່? ສະນັ້ນ 8x ຕົວນີ້ມາຄູນໃຫ້ກັບ 0.2ເນາະ ເປັນ 1.6x ເນາະ. ແລ້ວຕໍ່ມາ 0.2ຄູນໃຫ້ກັບລົບສອງນີ້ເປັນລົບ 0.4ເນາະ ລົບ 0.4ເດີ້. ໂອເຄ ແລ້ວຕອນນີ້ເນາະ ນ້ອງກໍຍ້າຍຟາກແຕ່ລະຟາກນີ້ເຂົ້າມານຳກັນ ໂດຍການທີ່ຍ້າຍ 0.4ມາທາງຊ້າຍເນາະ ເປັນບວກ ສະນັ້ນບວກສອງຈະກາຍເປັນ 2.4 ສ່ວນ x ຍ້າຍໄປທາງຂວາເປັນລົບເນາະ, 1.6x ລົບ x ຍັງເຫຼືອແຕ່ 0.6x ເນາະ. ສະແດງວ່ານ້ອງຖອນເອົາ x ນີ້ ຈະໄດ້ຢູ່ 2.4 ຫານໃຫ້ກັບ 0.6 ອອກເປັນ 4 ເນາະ. ອັນນີ້ເປັນສີ່ຄົນ ຊຶ່ງ x ໝາຍເຖິງຈຳນວນນັກຮຽນທີ່ຂາດໃນມື້ວານນີ້ເນາະ ແມ່ນຂາດຢູ່ສີ່ຄົນ. ສະນັ້ນ ຖ້າເຮົາຢາກຮູ້ກ່ຽວກັບຈຳນວນນັກຮຽນທັງໝົດ ແມ່ນໃຫ້ນ້ອງມາແທນໃສ່ບ່ອນນີ້ເລີຍກໍໄດ້ເນາະ. ໂອເຄ ສະນັ້ນ ຂຽນໄປເລີຍເນາະ ນັກຮຽນທັງໝົດໃນຫ້ອງ ມ.72 ແມ່ນເທົ່າກັບ 9 ຄູນໃຫ້ກັບຈຳນວນນັກຮຽນທີ່ຂາດໃນມື້ວານເປັນສີ່ຄົນ ຈະເທົ່າກັບ 36 ຄົນເນາະ. ອັນນີ້ຈະໝາຍເຖິງຄຳຕອບຂອງໂຈດຂໍ້ທີ 6 ເນາະ. ສຳລັບຂໍ້ທີ 5 ນີ້ ດຽວຈະເຮັດເປັນວິດີໂອອີກໂຕໜຶ່ງມາໃຫ້ອີກເນາະ. ແລະ ສຳລັບນ້ອງໃດທີ່ມັກວິດີໂອການສອນແບບນີ້ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເພຈເຟສບຸກອາຈານດ້ວຍເນາະ. ນ້ອງໃດສົນໃຈຢາກຕິວນັກຮຽນເກັ່ງ ຕິວ ມ.4 ມ.7 ເນາະ ສາມາດທັກຫາອາຈານໄດ້ເລີຍເດີທຸກຄົນ ແລະ ເຮົາມາລື່ນຕິວນຳກັນເນາະ.